ພີ່ນ້ອງ ສອງຕົວອີກເນາະ. ອັນນີ້ຕົວອ່ອນເນາະ ນີ້ ຕົວນັ້ນຕົວອ່ອນເນາະ ອັນນີ້ແກ່ແລ້ວນີ້. ອ່ອນ ຕົ້ນພະຍາຄິວນີ້. ຕົວບັກໃຫຍ່ ໜ້າຊິມີໄຂ່ຢູ່ຕົວນີ້ນີ້. ເອົາ ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເນາະ ທັງຝັ່ງໄທຝັ່ງລາວເນາະ ສະບາຍດີໃນຍາມຄ່ຳຄືນເນາະພີ່ນ້ອງ. ວັນນີ້ເຮົາຊິພາພີ່ນ້ອງ FC ເຮົາເນາະ ໄປເລາະການໄຕ່ຕັກແຕນເບິ່ງເນາະພີ່ນ້ອງ ວ່າມັນຊິມີຢູ່ບໍ່ເນາະ. ແຕ່ບາງຄົນກະຊິນອນແລ້ວເນາະ ເພາະວ່າດຽວນີ້ເວລາກະ 10 ໂມງຫຍັງແລ້ວພີ່ນ້ອງ. ບາງຄົນກະຊິນອນແລ້ວເນາະ ອັນນີ້ກະເລີຍມາລອງໄຕ່ຕັກແຕນເບິ່ງເນາະ ວ່າມັນຊິມີຢູ່ບໍ່. ນອນກະບໍ່ຫຼັບເທື່ອພີ່ນ້ອງເອີຍ ມັນຮ້ອນເນາະ. ອັນນີ້ກະເລີຍລອງໄປໄຕ່ຕັກແຕນເບິ່ງເນາະ ພາພີ່ນ້ອງເຮົາໄປໄຕ່ເບິ່ງເນາະ ວ່າມັນຊິມີຢູ່ບໍ່ເນາະພີ່ນ້ອງ. ເອົາລະ ເປັນຈັ່ງໃດເນາະ ເຮົາໄປຕິດຕາມຮັບຊົມນຳກັນເນາະ. ກ່ອນຊິໄປຮັບຊົມຄລິບນີ້ເນາະ ກະຝາກເປັນກຳລັງໃຈໃຫ້ນິດເດີພີ່ນ້ອງ ໂດຍການກົດຕິດຕາມເນາະ ກົດໄລເນາະ ກົດຕິດຕາມເນາະ ເປັນກຳລັງໃຈໃຫ້ອານິດເນາະ. ເອົາ ເຮົາຊິພາພີ່ນ້ອງເຮົາໄປໄຕ່ກັນເລີຍເນາະພີ່ນ້ອງ. ຈວບເລີຍພີ່ນ້ອງ. ນີ້ເປັນຕັກແຕນນ້ອຍແບບນີ້ເນາະພີ່ນ້ອງ. ນີ້ເຫັນຕົວນັ້ນ ເຫັນຕົວໜຶ່ງອີກແລ້ວເນາະພີ່ນ້ອງ ແຕ່ຕົວນີ້ມັນຕົວອ່ອນເນາະ ຕົວຂຽວ ຂຽວ ກຳລັງລອກຄາບເນາະ ນີ້ກຳລັງລອກເນາະ ເປັນຕົວອ່ອນພີ່ນ້ອງ. ຢູ່ຫັ້ນຕົວໜຶ່ງອີກພີ່ນ້ອງເອີຍ. ໂອ້ ກໍມີຫຼາຍເດ້ແຖວນີ້ ແຕ່ວ່າມັນຍັງແມ່ນຕົວອ່ອນ. ມີຫຼາຍຢູ່ພີ່ນ້ອງ. ເອົາຊິເລາະໄຕ່ແຖວນີ້ເນາະ. ໂອ້ ຢູ່ນີ້ກະຄືກັນພີ່ນ້ອງ ເປັນຕົວອ່ອນ. ຕົວອ່ອນອາດຈະຫຼາຍເນາະພີ່ນ້ອງ. ຍັງເປັນຕົວອ່ອນເນາະ. ເລາະອ້ອມໄປອ້ອມມາແຖວນີ້ແຫຼະ. ໂອ້ ເນາະ ເບິ່ງແມງຫຍັງນີ້ ເຂົາກິນບໍ່ແມງນີ້ ບໍ່ກິນ ກິນບໍ່ໄດ້ຕິພີ່ນ້ອງນີ້ ແມງຫຍັງນີ້. ສອງໂຕພີ່ນ້ອງ ອັນໜຶ່ງໂຕອ່ອນເນາະນີ້ ອັນນີ້ຊິແກ່ແລ້ວ ໂຕແມ່ແລ້ວເນາະ. ມັນເປັນຕັກແຕນນ້ອຍນີ້. ໂອ້ ຢູ່ຫັ້ນໂຕໜຶ່ງອີກພີ່ນ້ອງ ສອງໂຕອີກເນາະ. ຢູ່ນີ້ໂຕໜຶ່ງເນາະ ຢູ່ນີ້ໂຕໜຶ່ງ. ມັນຢູ່ຜັກຮົ່ມນ້ຳນີ້ເນາະ ນີ້ ຈັບກິນໃບຜັກຮົ່ມນ້ຳ. ດຽວເຮົາຊິໄປເບິ່ງກົກກະທັນຫັ້ນພີ່ນ້ອງ. ຕ ອນອານິດໄປເກັບແມງຈີນູນມື້ນັ້ນເນາະ. ນີ້ກົກມັນ ມັນບໍ່ກົກກະທັນນະ. ຕະກີ້ອານິດມາເກັບຢູ່ນີ້ເນາະ ແມງຈີນູນນະ. ໂອ້ ມັນມາຫຼາຍອີກພີ່ນ້ອງ. ນີ້ໆໆໆ ແມ່ນບໍ່? ມາກິນອີກພີ່ນ້ອງເອີຍ. ນີ້ ມາກິນອີກເນາະ. ໂອ້ ມັນບໍ່ຄ່ອຍກິນເນາະ ຄືມື້ນັ້ນນະພີ່ນ້ອງ. ເຫັນແຕ່ໂຕດຽວນີ້ພີ່ນ້ອງ. ຈັກມັນໄປທາງໃດໝົດເນາະ. ບໍ່ຄ່ອຍເຫັນເດ້. ເຫັນແຕ່ໂຕດຽວເມື່ອກີ້ອານິດຈັບຫັ້ນນະ. ໂອ້ ນີ້ແລ້ວພີ່ນ້ອງເອີຍ. ກົກກະທັນບັກໃຫຍ່ເນາະ. ມື້ນັ້ນອານິດມາເອົາຢູ່ນີ້ເນາະ ມາເກັບຢູ່ນີ້ເນາະພີ່ນ້ອງເນາະ ແມງຈີນູນນະ. ຄລິບກ່ອນໆພຸ້ນເນາະ ທີ່ອານິດເອົາມາເກັບເນາະ ອານິດມາເກັບຢູ່ນີ້ເນາະ. ໂອ້ ຍັງເຫັນສອງໂຕຢູ່ນີ້. ໂຕໜຶ່ງ ສາມໂຕ ຕົກອີກໂຕໜຶ່ງ. ຈວບອີກແລ້ວເນາະ. ຈວບແຕ່ໂຕອ່ອນພີ່ນ້ອງນີ້ ຕັກແຕນຂຽວເນາະ. ມັນກໍສອງໂຕອີກ. ສ່ວນຫຼາຍຈະເປັນຕັກແຕນຂຽວເນາະ ເພາະວ່າຊ່ວງນີ້ມັນກະກຳລັງນັ້ນເນາະ. ກຳລັງຊິໃຫຍ່ໝົດເລີຍ ກຳລັງຊິເປັນແມ່ເນາະ. ຊິເລາະໄຕ່ແຖວນີ້ແຫຼະ ມັນຢູ່ຕ່ຳໆ ພີ່ນ້ອງເອີຍ. ຢູ່ກິນໃບຫຍ້າເນາະ ແຖວນີ້ແຫຼະ ຢູ່ແບບແຖວນີ້ແຫຼະພີ່ນ້ອງ. ໂອ້ຍ ດີດແລ້ວ ຈັບເທື່ອນີ້ອີກ. ນີ້ ອັນນີ້ກໍໂຕອ່ອນເນາະ. ໂຕແມງໝ້າພີ່ນ້ອງ ເຫັນບໍ່? ແມງຂາຍາວ ຫຼືວ່າແມງໝ້ານັ້ນ ເກັບເອົາໝົດເນາະພີ່ນ້ອງເນາະ. ມັນຢູ່ກົກຫຍ້າບິນນີ້ນະ. ບາງໂຕກະຊິມີໄຂ່ເນາະ ຊ່ວງນີ້ເນາະ ກຳລັງວາງໄຂ່ເນາະ. ນີ້ ໂອ້ຍ ກັດມືອີກ. ນີ້ພີ່ນ້ອງ ພີ່ນ້ອງຮູ້ບໍ່ ຫອຍໂຕນີ້ນີ້ ເຂົາເຈົ້າກໍເກັບກິນເນາະ. ນີ້ ເບິ່ງ ອັນນີ້ຊິໃຫ້ເບິ່ງ. ຫອຍຫຍັງນີ້ ໃຜຮູ້ຄອມເມັນມາເນາະ ຫອຍຫຍັງ. ອັນນີ້ເຫັນເຂົາເຈົ້າກິນເນາະ ແຕ່ອັນນີ້ບໍ່ເຄີຍກິນຈັກເທື່ອ ຫອຍໂຕນີ້. ແມ່ນຫອຍທາກບໍ່ນີ້? ແມ່ນຫອຍແມ່ນຫຍັງເນາະ? ເປືອກໂຄດບາງເລີຍນີ້. ມັນບໍ່ແມ່ນຫອຍຝາອັດເນາະ ແຕ່ວ່າມັນນ້ອຍໆເນາະ ສ່ຳໂປ້ມືຊື່ພີ່ນ້ອງ. ໃຜຮູ້ແລ້ວກໍຄອມເມັນມາເນາະ ມັນແມ່ນຫອຍອີ່ຫຍັງນີ້ ນີ້ ປ່ອຍມັນໄປ. ຊິໄຕ່ຕັກແຕນໄປພີ່ນ້ອງ. ໂອ້ຍ ຈວບອີກແລ້ວເນາະ ນີ້ ແຕ່ມັນກະມີຫຼາຍຢູ່ເດ້ພີ່ນ້ອງ ແຖວນີ້ນະ ກະຫາກມີຢູ່ເນາະ ແຕ່ສ່ວນຫຼາຍອາດຈະແມ່ນໂຕອ່ອນນີ້ ຍັງມາເກັບໄປໝົດເນາະ. ອ່ອນໂຕນີ້ນະ. ໂອ້ ໃບອັນນີ້ໂຄດງາມເລີຍພີ່ນ້ອງນີ້ ໃບຂີ້ເຫຼັກເນາະ ລວກກັບແຈ່ວໂຄດຄັກເລີຍ ໂຄດແຊບເລີຍພີ່ນ້ອງນີ້. ມື້ໜ້າອັນນີ້ຊິມາເກັບເນາະນີ້ ໃບໂຄດໃຫຍ່ເລີຍນີ້ ກຳລັງງາມເນາະນີ້. ຫຼາຍກົກເຕີບ. ໄຂ່ແມງມ້າພີ່ນ້ອງ ມັນກຳລັງວາງໄຂ່ປະເນາະ ບໍ່ເຫັນໂຕແມ່ມັນ. ໂອ້ ຈວບຫຼາຍພີ່ນ້ອງ ແຖວນີ້ນະ. ມີຫຼາຍຢູ່ນະເທີ. ນີ້ໂຕໜຶ່ງພີ່ນ້ອງ ນີ້ໂຕໜຶ່ງ. ຢູ່ຫັ້ນອີກໂຕໜຶ່ງ. ຢູ່ຫັ້ນອີກໂຕໜຶ່ງ ຢູ່ໃບຫຍ້າຂຽວນີ້ ເຫັນບໍ່? ຈັກກົກຈັກໂຕເນາະ. ດີດໄປທາງໃດລະ? ໄດ້ນະ ໄປເອົາຢູ່ຫັ້ນພຸ້ນນະ. ຖວນີ້ມີຫຼາຍເນາະພີ່ນ້ອງ. ໂອ້ ໂຕກະປອມພີ່ນ້ອງເອີຍ ເຫັນບໍ່ ໂຕກະປອມນອນນະ ໜ້າຊິມີລູກເນາະ. ມີໄຂ່ເນາະ ເຫັນບໍ່ ມັນນອນນີ້. ອັນນີ້ຊິບໍ່ເອົາເນາະ ເພາະວ່າມີໂຕດຽວພີ່ນ້ອງ ປ່ອຍມັນໄປເນາະ ມັນມີລູກເນາະ ມີລູກມີເຕົ້າແລ້ວຄ່ອຍເອົາພີ່ນ້ອງ. ຜົນງານພີ່ນ້ອງ ເປັນຜົນງານເມື່ອກີ້ເນາະ ກະໄດ້ພໍກິນຢູ່ພີ່ນ້ອງເອີຍ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ເນາະ ອັນນີ້ກະຊິປິດຄລິບໄປພຽງເທົ່ານີ້ເນາະ. ກະເດິກແລ້ວເນາະ ດຽວນີ້ກະເປັນເວລາ 11 ໂມງແລ້ວພີ່ນ້ອງເອີຍ. ບາງຄົນກະຊິນອນຫຼັບແລ້ວເນາະ ກຳລັງຝັນເຫັນຜູ້ສາວ ຫຼືວ່າຜູ້ບ່າວເນາະ. ເປັນຈັ່ງໃດເນາະ ຄລິບນີ້ອັນນີ້ກະຊິປິດໄປພຽງເທົ່ານີ້ເນາະພີ່ນ້ອງ. ພົບກັນໃໝ່ EP ຕໍ່ໄປເນາະພີ່ນ້ອງເນາະ. ອັນນີ້ຊິຖ່າຍຄລິບແບບນີ້ແຫຼະເນາະ ຖ່າຍຄລິບທົ່ວໄປນີ້ແຫຼະ ໃຫ້ພີ່ນ້ອງໄດ້ຮັບຊົມນຳກັນເນາະ. ມີຫຍັງອັນນີ້ກະຊິຖ່າຍໃຫ້ພີ່ນ້ອງເຮົາໄດ້ຮັບໄດ້ຊົມນຳກັນເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ອັນນີ້ກະບໍ່ໄດ້ໄປເຂົ້າພູເຂົ້າປ່າຫຍັງເນາະ ບໍ່ໄດ້ເລາະຍິງເນາະ ກະມີແຕ່ຢູ່ນີ້ແຫຼະ ຢູ່ບ້ານເນາະ ມີວຽກເດ້ ມີແຕ່ເລາະໄຕ່ຕັກແຕນເນາະ ການຂຽດບໍ່ ຄື EP ຜ່ານໆມາເນາະ. ອັນນີ້ກະໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ຮັບໄດ້ຊົມຄືກັນເນາະ. ກະເປັນຈັ່ງໃດກະຝາກພີ່ນ້ອງ FC ເນາະ ທັງຝັ່ງໄທຝັ່ງລາວເນາະ ເປັນກຳລັງໃຈໃຫ້ນິດເນາະ. ກະຊິເມືອນອນນະພີ່ນ້ອງເນາະ. ຝາກເຖິງ FC ເຮົາເນາະ ຂໍໃຫ້ນອນຫຼັບຝັນດີເນາະ ຄືນນີ້ເນາະ. ລາຕີສະຫວັດເດີພີ່ນ້ອງ ພົບກັນໃໝ່ EP ຕໍ່ໄປ.